ວັນນີ້ເຮົາຈະມາແນະນຳວິທີການປ່ຽນຟອນໃນວິນໂດ 7 ໃຫ້ເປັນຟອນເປດສະຫຼາດ OT ນະ ໃຫ້ມັນອ່ານເປັນຟອນເປດສະຫຼາດ OT ໃນລະບົບວິນໂດ 7 ນີ້ເນາະ. ປົກກະຕິມັນຈະເປັນຟອນໃນລະບົບຂອງວິນໂດທີ່ເຮົາຕິດຕັ້ງມາກ່ອນນັ້ນ ເວລາເຮົາພິມພາສາລາວໄປ ມັນຈະເປັນຟອນທີ່ບໍ່ຄ່ອຍຈະງາມປານໃດເນາະ. ຖ້າໃຜມັກແບບໃດກໍສາມາດປ່ຽນໄດ້ເນາະ ໃນວິນໂດ 7 ນີ້. ມັນຈະເປັນຟອນແບບນີ້ເນາະ. ເຮົາຈະມາປ່ຽນໃຫ້ມັນເປັນຟອນເປດສະຫຼາດບັດນີ້. ມາເຂົ້າຂັ້ນຕອນວິທີປ່ຽນຟອນໄປພ້ອມກັນກັນເລີຍເນາະ. ກົດເຂົ້າໄປທີ່ໜ້າຈໍວ່າງໆ, ກົດເຂົ້າໄປເລືອກຕົວສຸດທ້າຍນີ້ເນາະ Personalize ກົດເຂົ້າໄປໜຶ່ງບາດເນາະ. ເລືອກທີ່ແທັບ Windows Color ນີ້ ກົດເຂົ້າໄປໜຶ່ງບາດ ຈະມີໜ້າຕ່າງແບບນີ້ເນາະ. ເຮົາກໍກົດເຂົ້າໄປທີ່ Advanced Setting ນີ້ ກົດເຂົ້າໄປໜຶ່ງເທື່ອເນາະ ຈະໄດ້ຂຶ້ນເປັນກ່ອງຂໍ້ຄວາມແບບນີ້ເນາະ. ນີ້ ໄອເທັມນີ້ເຮົາຈະໄປເລືອກເປັນໄອຄອນເນາະ. ນີ້ ຟອນທີ່ໃນລະບົບຟອນປົກກະຕິມັນຈະເປັນຟອນນີ້ເນາະ. ບັດນີ້ເຮົາຈະມາປ່ຽນຟອນໃຫ້ມັນເປັນຟອນຫຍັງກໍໄດ້ເນາະ ທີ່ເຮົາຢາກຈະໃຫ້ມັນເປັນ. ແຕ່ກໍລະນີເຮົາຈະມາປ່ຽນເປັນຟອນເປດສະຫຼາດ OT ຂະໜາດມັນກໍເອົາຕາມປົກກະຕິເລີຍເນາະ. ເມື່ອເຮົາເລືອກຟອນທີ່ເຮົາຕ້ອງການຈະປ່ຽນແລ້ວເນາະ ເຮົາກໍກົດທີ່ Apply ກໍລໍຖ້າໃຫ້ລະບົບມັນຣີເຟຣຊຕົວເອງເນາະ. ມັນອາດຈະໃຊ້ເວລາດົນແດ່ຈັກໜ້ອຍເນາະ. ເຮົາກໍກົດທີ່ໂອເຄໄດ້ເລີຍເນາະ. ແປວ່າການປ່ຽນຟອນຂອງເຮົານີ້ເປັນທີ່ຮຽບຮ້ອຍແລ້ວເນາະ. ກໍປິດທີ່ໜ້າຕ່າງນີ້ແລ້ວເນາະ. ເຮົາຈະມາເຂົ້າສັງເກດເບິ່ງເນາະ ມັນກໍຈະອ່ານເປັນຟອນທີ່ເຮົາປ່ຽນໄປເມື່ອກ່ອນນີ້ເນາະ ເປັນຟອນເປດສະຫຼາດ OT. ເອກະສານຕ່າງໆຂອງເຮົາມັນກະຊິເປັນລະບຽບຮຽບຮ້ອຍກວ່າເນາະ ເພາະວ່າຟອນນີ້ມັນກະເປັນຟອນທີ່ເຮົາໃຊ້ກັນປົກກະຕິແລ້ວເນາະ. ເອກະສານຕ່າງໆມັນກະຈະອ່ານເປັນຟອນນີ້ແຫຼະເນາະ. ໃນລະບົບວິນໂດມັນກະຈະຮອງຮັບຟອນເປດສະຫຼາດ OT ແລ້ວເນາະ. ຖ້າມັກຟອນໃດເຮົາກະປ່ຽນໄດ້ຕາມໃຈເລີຍເນາະ. ໄດ້ຟອນໃດເຮົາກະ ເປັນຈັ່ງໃດກະລອງມາປ່ຽນກັນເບິ່ງ. ຖ້າເວົ້າຫຍັງຜິດພາດໄປກະຕຳໜິຕິຊົມກັນໄດ້ເນາະ. ຂໍຂອບໃຈ.